ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງວັນສຸກທີ 21 ພະຈິກ 2025. ຮັບໜ້າທີ່ລາຍງານຂ່າວພາກທ່ຽງໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ລາຍງານພິເສດຈາກກິລາແຫ່ງຊາດຄັ້ງທີ 12. ທ່ານຜູ້ຊົມ, ທຳອິດນີ້ໄປທີ່ມື້ທີ 10 ເປັນມື້ສຸດທ້າຍຂອງກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເຊິ່ງໃນພາກເຊົ້າກອງປະຊຸມໄດ້ລາຍງານປັບປຸງຮ່າງມະຕິ ແລະ ຮັບຮອງເອົາມະຕິສະພາແຫ່ງຊາດ. ທ່ານຜູ້ຊົມທີ່ເຄົາລົບ, ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນມື້ທີ 10 ຂອງການດຳເນີນກອງປະຊຸມນີ້ ສຳລັບພາກເຊົ້າແມ່ນໄດ້ມີການຮັບຟັງກ່ຽວກັບການລາຍງານຮ່າງມະຕິສະພາແຫ່ງຊາດ ເປັນຕົ້ນກໍແມ່ນຮ່າງມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 5 ປີທີ່ຜ່ານມາ 2021 ເຖິງ 2025 ແລະ ທິດທາງແຜນການໃນຕໍ່ໜ້າ. ໃນພາກເຊົ້າ, ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໂດຍພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທີ່ປະຊຸມໄດ້ຮັບຟັງການລາຍງານຮ່າງມະຕິສະພາແຫ່ງຊາດ ແລະ ລົງຄະແນນສຽງຮັບຮອງເອົາຈາກກອງເລຂານຸການກອງປະຊຸມ ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄຳຄິດເຫັນເພີ່ມຕື່ມເຂົ້າໃສ່ຮ່າງມະຕິຂອງສະພາແຫ່ງຊາດໃນຈຳນວນເຈັດຮ່າງມະຕິ ເຊິ່ງປະກອບມີຮ່າງມະຕິສະພາແຫ່ງຊາດວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 5 ປີ 2021 ເຖິງ 2025 ແລະ ທິດທາງໃນຕໍ່ໜ້າ. ລາຍງານການປັບປຸງມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະ 5 ປີ 2021 ເຖິງ 2025 ແລະ ທິດທາງຕໍ່ໜ້າ. ລາຍງານການປັບປຸງຮ່າງມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025. ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາແຫ່ງລັດ. ລາຍງານການປັບປຸງຮ່າງມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025. ບົດລາຍງານຜົນຂອງການກວດສອບບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2025 ຂອງອົງການກວດສອບແຫ່ງລັດ. ລາຍງານການປັບປຸງຮ່າງມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນສູງສຸດ. ລາຍງານການປັບປຸງຮ່າງມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານໄລຍະ 5 ປີ 2021 ເຖິງ 2025 ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ອົງການໄອຍະການປະຊາຊົນສູງສຸດ ແລະ ຮ່າງລາຍງານການປັບປຸງຮ່າງມະຕິສະພາແຫ່ງຊາດ ວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ເຖິງ 2025 ປະຈຳປີ 2025 ຂອງສະພາແຫ່ງຊາດຊຸດທີ 9 ແລະ ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ພາຍຫຼັງທີ່ໄດ້ຮັບຟັງການລາຍງານຮ່າງມະຕິແລ້ວ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳຄິດເຫັນເພີ່ມຕື່ມເຂົ້າໃສ່ບົດລາຍງານຮ່າງມະຕິຕ່າງໆ. ໂດຍລວມແລ້ວກໍເຫັນດີນຳຮ່າງມະຕິທີ່ທາງເລຂານຸການກອງປະຊຸມ ແລະ ສະຫຼຸບສັງລວມຮ່າງດັ່ງກ່າວນີ້ ສະເໜີໃຫ້ທາງເລຂານຸການກວດກາ ແລະ ເພີ່ມເຕີມບາງດ້ານທີ່ເຫັນວ່າຮ່າງມະຕິຍັງບໍ່ທັນແທດເໝາະ ແລະ ມີບາງດ້ານເຫັນວ່າຍັງບໍ່ທັນສອດຄ່ອງກັບສະພາບຕົວຈິງ. ອັນທີໜຶ່ງນີ້ ຕໍ່ກັບຄຸນລັກສະນະຂອງມະຕິເທື່ອນີ້ ແມ່ນຕ່າງກັບທຸກເທື່ອໄລຍະຜ່ານມາ ຄືເທື່ອນີ້ແມ່ນລວມທັງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ, ສະຫຼຸບຂາດຕົວງົບປະມານ ແລະ ດັດແກ້ງົບປະມານຢູ່ໃນບົດດຽວ. ດັ່ງນັ້ນ ເວົ້າເຖິງເລື່ອງຄວາມຍາວເນາະ ອາດຈະຍາວກວ່າຜ່ານມາໜ້ອຍໜຶ່ງ, ແຕ່ມີເນື້ອໃນສັງລວມທັງໝົດຢູ່ໃນນີ້ເນາະ ອັນທີໜຶ່ງ ແລະ ອັນທີສອງ ມັນຕໍ່ກັບສື່ ຄັ້ງນີ້ພວກສະເໜີຖືວ່າເປັນຄັ້ງທຳອິດ ທຽບໃສ່ຜ່ານມາ ເພາະວ່າມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງບົດລາຍງານ. ຄຳວ່າບົດລາຍງານນີ້ແມ່ນຮັບຮອງຕາມການລາຍງານຂອງລັດຖະບານເລີຍເທົ່ານັ້ນ, ແຕ່ຜ່ານການກວດກາຄືນກົດໝາຍວ່າດ້ວຍສະພາແຫ່ງຊາດ ມາດຕາ 12 ເວົ້າເຖິງສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແມ່ນຮັບຮອງແຜນພັດທະນາເສດຖະກິດສັງຄົມ, ບໍ່ແມ່ນບົດລາຍງານຂອງລັດຖະບານເນາະ. ນີ້ອັນໜຶ່ງແມ່ນອີງຕາມກົດໝາຍ, ຖືວ່າບ່ອນອີງທາງດ້ານກົດໝາຍແມ່ນຮັບຮອງແຜນພັດທະນາເສດຖະກິດສັງຄົມ. ອັນທີສອງມາແລ້ວແມ່ນ ໃນຕົວຈິງແລ້ວເນື້ອໃນຂອງມະຕິນີ້ກໍແມ່ນຄຳເຫັນຂອງກອງປະຊຸມ ສ່ວນໜຶ່ງ ຊຶ່ງສະແດງອອກຢູ່ວ່າ ພໍເຫັນດີຮັບຮອງ ທຳອິດກໍຮັບຮອງໃນຕາມການສະເໜີຂອງລັດຖະບານ, ລາຍງານຂອງລັດຖະບານ. ແຕ່ຄຽງຄູ່ນັ້ນ ກອງປະຊຸມເຫັນວ່າ ນີ້ແຫຼະແມ່ນຜົນຂອງກອງປະຊຸມ. ດັ່ງນັ້ນ ໄດ້ເອົາເນື້ອໃນຄຳເຫັນຕ່າງໆຂອງຜູ້ແທນແຫຼະມາບັນຈຸເຂົ້າ, ນັບທັງການຕີລາຄາທີ່ພົ້ນເດັ່ນມີຫຍັງ ແລະ ສິ່ງຄົງຄ້າງມີຫຍັງ ແລະ ມາດຕະການຈັດຕັ້ງປະຕິບັດແມ່ນຄຳເຫັນຂອງຜູ້ແທນ. ດັ່ງນັ້ນ ຄັ້ງນີ້ມະຕິໂຕນີ້ແມ່ນຜົນມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນພັດທະນາທິດທາງແຜນການໃນຕໍ່ໜ້າເນາະ ກ່ຽວກັບຊື່ ແລະ ເນື້ອໃນ. ນີ້ ຕາມທີ່ປະຊຸມໄດ້ສະເໜີເນາະ, ສະມາຊິກສະພາໄດ້ສະເໜີນີ້ ກໍເຫັນວ່າໄດ້ເພີ່ມສັດສ່ວນຕ່າງໆ ໃຫ້ແບ່ງຈັດສັນງົບປະມານນີ້ ເຂົ້າໃສ່ແຕ່ລະຂົງເຂດນີ້. ສະນັ້ນນີ້ ມາເບິ່ງຮ່າງມະຕິນີ້ກໍຍັງບໍ່ທັນລະອຽດເທື່ອ. ສະນັ້ນຈິດໃຈ ກະຄືຄຳເຫັນຊີ້ນຳຂອງທ່ານປະທານກອງປະຊຸມໃນມື້ນັ້ນເນາະ, ທ່ານປະທານສະພາໄດ້ມີຄຳເຫັນຊີ້ນຳແລ້ວ. ສະນັ້ນຈິດໃຈຢາກໃຫ້ກອງເລຂານີ້ປະສານສົມທົບເບິ່ງການຈັດສັນງົບປະມານ, ໂດຍສະເພາະນີ້ແມ່ນແຜນ ເງິນເກີນແຜນຕ່າງໆນີ້ ຊິດູນໃຫ້ແຕ່ລະພາກສ່ວນນີ້ ທີ່ໄດ້ສະເໜີຕໍ່ກອງປະຊຸມນີ້ ຊິພິຈາລະນາແນວໃດ ບັນດາກະຊວງການທີ່ກ່ຽວຂ້ອງ, ໂດຍສະເພາະແມ່ນກະຊວງການເງິນ. ຂ້າພະເຈົ້າຢາກສະເໜີບາງຈຸດໃນນັ້ນ ເພື່ອໃຫ້ມັນລະອຽດຕື່ມ, ເພາະວ່າເບິ່ງຕົວເລກຫຍັງຕ່າງໆນີ້ ອັນໃດທີ່ຍັງບໍ່ທັນລະອຽດຈະແຈ້ງນີ້ ພວກເຮົາກໍພ້ອມກັນຮັບຮອງໄປແລ້ວ, ໃນທີ່ສຸດນີ້ກໍບໍ່ມີການດັດແກ້. ຍົກຕົວຢ່າງກົດໝາຍກໍຄືກັນ, ຄືພວກເຮົາໄດ້ຍົກກັນມານີ້ແຫຼະ, ຮັບຮອງໄປກ່ອນແລ້ວຈຶ່ງແກ້ຕາມຫຼັງຊີ້ນີ້ ມັນຢາກຍາກໜ້ອຍໜຶ່ງ. ພາຍຫຼັງທີ່ບັນດາທ່ານສະມາຊິກສະພາແຫ່ງຊາດໄດ້ປະກອບຄວາມເຫັນເພີ່ມຕື່ມໃສ່ຮ່າງມະຕິແລ້ວ, ປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄວາມເຫັນ ແລະ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງນຳເອົາຄວາມເຫັນເຂົ້າປັບປຸງເພີ່ມຕື່ມຕາມການປະກອບຄວາມເຫັນ ແລະ ບັນດາທ່ານສະມາຊິກສະພາແຫ່ງຊາດໄດ້ລົງຄະແນນສຽງຮັບຮອງເອົາດ້ວຍຄະແນນສຽງສ່ວນຫຼາຍ. ທັງໝົດນີ້ກໍຄືຄວາມຄືບໜ້າໃນການດຳເນີນກອງປະຊຸມສຳລັບພາກເຊົ້ານີ້. ສ່ວນວ່າພາກບ່າຍກໍຈະມີພິທີອັດກອງປະຊຸມຢ່າງເປັນທາງການ, ພາຍຫຼັງທີ່ກອງປະຊຸມດັ່ງກ່າວນີ້ດຳເນີນມາຕັ້ງແຕ່ວັນທີ 10 ຈົນຮອດວັນທີ 21 ພະຈິກ 2025 ນີ້. ຄວາມຄືບໜ້າຈະມີຂຶ້ນແນວໃດ, ເຊີນທ່ານຜູ້ຊົມຕິດຕາມຊົມໄດ້ໃນພາກບ່າຍ, ເຊິ່ງຈະມີການຖ່າຍທອດສົດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເຖິງບ້ານ. ວິລະມຸນີ ຖ່າຍພາບ, ພັນງາ ສຸທິພົງ ລາຍງານຈາກສະພາແຫ່ງຊາດ. ຂໍຂອບໃຈໂຄສົກ ພັນງາ ສຸທິພົງ ລາຍງານຈາກສະພາແຫ່ງຊາດ. ທ່ານຜູ້ຊົມ, ສະຖາບັນວິທະຍາສາດເສດຖະກິດສັງຄົມແຫ່ງຊາດ ຫວນຄືນມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ໃນພິທີ ສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ຫວນຄືນມູນເຊື້ອຂະບວນການປະຕິວັດ ແລະ ຄວາມໝາຍສຳຄັນຂອງວັນຊາດທີ 2 ທັນວາ ອັນເປັນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຢ່າງແທ້ຈິງ, ທັງເປັນວັນແຫ່ງການກ້າວສູ່ຍຸກສະໄໝໃໝ່ແຫ່ງການສ້າງປະເທດລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ພ້ອມນັ້ນຍັງຍົກໃຫ້ເຫັນເຖິງບັນດາເຫດການ ແລະ ໄຊຊະນະອັນຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນລາວ ໃນຂະບວນການຕໍ່ສູ້ກູ້ຊາດ, ຜົນສຳເລັດຂອງການປະຕິບັດສອງໜ້າທີ່ຍຸດທະສາດ ແຕ່ອະດີດຈົນເຖິງປັດຈຸບັນ, ທັງເນັ້ນໜັກໃຫ້ສືບຕໍ່ເສີມຂະຫຍາຍມູນເຊື້ອວັນຊາດທີ 2 ທັນວາ ເຂົ້າໃນການພັດທະນາປະເທດຊາດ. ຈາກນັ້ນໄດ້ມີຜູ້ເຂົ້າຮ່ວມຮັບຟັງຊີວິດ ແລະ ການເຄື່ອນໄຫວປະຕິວັດຂອງທ່ານໄກສອນ ພົມວິຫານ ໂດຍຍົກໃຫ້ເຫັນຜົນງານອັນໃຫຍ່ຫຼວງ ແລະ ແບບຢ່າງອັນດີເລີດຂອງປະທານໄກສອນ ພົມວິຫານ. ພ້ອມນັ້ນຍັງເນັ້ນໜັກໃຫ້ຕັ້ງໜ້າຮ່ຳຮຽນເອົາແບບຢ່າງອັນດີເລີດຂອງປະທານໄກສອນ ພົມວິຫານ ເພື່ອສືບທອດພາລະກິດຂອງພັກໃນໄລຍະໃໝ່ ໃຫ້ໄປເຖິງຈຸດໝາຍປາຍທາງ ໃນເງື່ອນໄຂທີ່ສະພາບສາກົນ ທີ່ມີທັງກາລະໂອກາດ ແລະ ສິ່ງທ້າທາຍທົດສອບ, ສົມທົບກັບສະພາບພາຍໃນກໍມີຄວາມຫຍຸ້ງຍາກບໍ່ໜ້ອຍ ແລະ ເພື່ອເຮັດຫຼອນພາລະກຳປະຫວັດສາດທີ່ມອບໝາຍໃຫ້ນັ້ນ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າທົ່ວປະເທດ ຕ້ອງໄດ້ເພີ່ມທະວີຄວາມສາມັກຄີ, ເປັນຈິດໜຶ່ງໃຈດຽວ, ພ້ອມກັນບຸກບືນສູ້ຊົນ ເຮັດໜ້າທີ່ວຽກງານທີ່ໄດ້ມອບໝາຍໃຫ້ສຳເລັດ, ເປັນເຈົ້າການແກ້ໄຂວິກິດການເສດຖະກິດທີ່ປະເທດເຮົາພວມຜະເຊີນຢູ່ ໃຫ້ເຂົ້າສູ່ສະພາບປົກກະຕິໂດຍໄວ ແລະ ເອົາໃຈໃສ່ແກ້ໄຂຄວາມທຸກຍາກຂອງປະຊາຊົນ ໃຫ້ນັບມື້ມີຊີວິດການເປັນຢູ່ທີ່ດີຂຶ້ນ. ເຈົ້າຍິງໄອໂກແຫ່ງປະເທດຍີ່ປຸ່ນ ໄດ້ສະເດັດຢ້ຽມຢາມສະຖານທີ່ສຳຄັນຕ່າງໆ ທີ່ແຂວງຫຼວງພະບາງ ໃນໂອກາດທີ່ມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. 2025 ສົມເດັດເຈົ້າຍິງໄອໂກະ ແຫ່ງປະເທດຍີ່ປຸ່ນພ້ອມຄະນະ ໄດ້ຢ້ຽມຢາມແຂວງຫຼວງພະບາງ. ເປັນກຽດຕ້ອນຮັບໂດຍທ່ານ ບຸນເຫຼືອມ ມະນີວົງ ເລຂາຄະນະບໍລິຫານງານພັກຫຼວງພະບາງ. ໃນໂອກາດສຳຄັນນີ້, ທ່ານ ບຸນເຫຼືອມ ມະນີວົງ ໄດ້ຮ່ວມພົບປະສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ແລະ ຈັດງານລ້ຽງຕ້ອນຮັບຢ່າງສົມກຽດ. ທ່ານເລຂາຄະນະບໍລິຫານງານພັກຫຼວງພະບາງ ໄດ້ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງ ແລະ ປະຊາຊົນຊາວແຂວງຫຼວງພະບາງ, ເມືອງມໍລະດົກໂລກ ທຸກຖ້ວນໜ້າ ຂໍສະແດງຄວາມຮູ້ສຶກເປັນກຽດ ແລະ ປື້ມປີຕິຍິນດີຢ່າງຍິ່ງ ທີ່ໄດ້ມີໂອກາດຖວາຍການຕ້ອນຮັບຕໍ່ການສະເດັດມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການໃນຄັ້ງນີ້. ເຊິ່ງໃນປີ 2012 ຜ່ານມາ, ປະຊາຊົນຫຼວງພະບາງພວກເຮົາກໍໄດ້ຕ້ອນຮັບພະບິດາຂອງເຈົ້າຍິງ ໃນໂອກາດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ, ເຊິ່ງໄດ້ນຳເອົາໄມຕີຈິດມິດຕະພາບ ແລະ ຄວາມປະທັບໃຈອັນປະເມີນຄ່າບໍ່ໄດ້ ມາຍັງປະຊາຊົນແຂວງຫຼວງພະບາງທຸກຖ້ວນໜ້າ. ໂອກາດນີ້, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້ ແລະ ຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ລາວ ຈະສືບຕໍ່ໄດ້ຮັບການສົ່ງເສີມໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໃນຊຸມປີຕໍ່ໜ້າ. ສົມເດັດເຈົ້າຍິງໄອໂກະຍັງໄດ້ສະເດັດຢ້ຽມຢາມໂຮງໝໍເພື່ອລາວສຳລັບເດັກນ້ອຍ, ເຊິ່ງປັດຈຸບັນປະເທດຍີ່ປຸ່ນເປັນອີກໜຶ່ງປະເທດທີ່ໄດ້ມີສ່ວນຮ່ວມໃນການປະຕິບັດພາລະກິດສິດທິຂອງເດັກໃນການມີສຸຂະພາບດີ ແລະ ເປັນທີ່ຮັກຂອງທຸກຄົນ ຂອງອົງການເພື່ອນບໍ່ມີພົມແດນ ຢູ່ໃນໂຮງໝໍແຫ່ງນີ້. ພາລະກິດອັນສູງສົ່ງນີ້ແມ່ນເພື່ອປິ່ນປົວເດັກທົ່ວອາຊີຕາເວັນອອກສຽງໃຕ້ຢ່າງມີຄຸນນະພາບສູງ ແລະ ມີຜົນສຳເລັດໃນການຈັດຕັ້ງປະຕິບັດໃນຫຼາຍປະເທດ. ອົງການນີ້ຈຶ່ງໄດ້ນຳເອົາຜົນສຳເລັດດັ່ງກ່າວມາຈັດຕັ້ງປະຕິບັດຢູ່ແຂວງຫຼວງພະບາງ. ປັດຈຸບັນມີພະນັກງານຄົນຍີ່ປຸ່ນກຳລັງປະຕິບັດວຽກຢູ່ໂຮງໝໍແຫ່ງນີ້. ການສະເດັດຢ້ຽມຢາມແຂວງຫຼວງພະບາງຄັ້ງນີ້, ເຈົ້າຍິງໄດ້ສວມໃສ່ຊຸດຜ້າໄໝອາພອນລາວຢ່າງສະຫງ່າງາມ, ຢ້ຽມຊົມວັດຊຽງທອງ, ປູຊະນີຍະສະຖານທີ່ມີປະຫວັດອັນຍາວນານ, ເຊິ່ງເປັນໜຶ່ງໃນບັນດາວັດທີ່ເກົ່າແກ່ທີ່ສຸດຂອງຫຼວງພະບາງ ແລະ ລາຊະວົງລາວ, ສ້າງຂຶ້ນປະມານປີ ຄ.ສ. 1560 ໂດຍສົມເດັດພະເຈົ້າໄຊເສດຖາທິລາດ, ກະສັດຜູ້ປົກຄອງລາຊະອານາຈັກລ້ານຊ້າງ, ຕັ້ງຢູ່ໃກ້ແມ່ນ້ຳຂອງ, ເປັນວັດທີ່ມີສະຖາປັດຕະຍະກຳແບບລ້ານຊ້າງທີ່ງົດງາມຫຼາຍ, ຈົນຖືກຂະໜານນາມວ່າ ອັນຍະມະນີຂອງສິລະປະລ້ານຊ້າງ. ຈາກນັ້ນກໍສະເດັດຢ້ຽມຊົມຫໍພິພິທະພັນແຫ່ງຊາດຫຼວງພະບາງ ຫຼື ພະລາຊະວັງເກົ່າ, ສ້າງຂຶ້ນໃນປີ 1904 ຫາ 1909 ໃນລາຊະການຂອງເຈົ້າມະຫາຊີວິດ ສີສະຫວ່າງວົງ, ມີລັກສະນະປະສົມປະສານລະຫວ່າງສິລະປະລາວ ແລະ ຝຣັ່ງ. ຈຸດເດັ່ນຂອງອາຄານແມ່ນສີໜ້າ ແລະ ຍອດຊໍຟ້າ. ປັດຈຸບັນ, ຫໍພິພິທະພັນໄດ້ກາຍເປັນແຫຼ່ງທ່ອງທ່ຽວທາງປະຫວັດສາດຂອງແຂວງຫຼວງພະບາງ, ເປັນສະຖານທີ່ຄົ້ນຄວ້າທາງປະຫວັດສາດ ແລະ ເປັນທີ່ຕັ້ງຂອງຫໍພະບາງ, ເປັນສະຖານທີ່ທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈ ແລະ ເຂົ້າມາທ່ຽວຊົມເປັນຈຳນວນຫຼາຍ. ສົມເດັດເຈົ້າຍິງໄອໂກະ ສືບຕໍ່ໄປຢ້ຽມຊົມນ້ຳຕົກຕາດກວາງຊີ, ເປັນສະຖານທີ່ທ່ອງທ່ຽວທຳມະຊາດທີ່ສວຍງາມ ແລະ ມີຊື່ສຽງຂອງແຂວງຫຼວງພະບາງ. ນ້ຳຕົກສູງປະມານ 70 ແມັດ, ນ້ຳສີຂຽວມໍລະກົດ ອ້ອມຮອບດ້ວຍປ່າໄມ້, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ແລະ ຄະນະ, ເຊິ່ງຄັ້ງທຳອິດທີ່ໄດ້ເຫັນສະຖານທີ່ທ່ອງທ່ຽວທຳມະຊາດ, ວັດທະນະທຳ ແລະ ປະຫວັດສາດຂອງປະເທດລາວ ກໍຄືແຂວງຫຼວງພະບາງ ທີ່ເປັນມໍລະດົກໂລກແຫ່ງທຳອິດຂອງລາວ. ໃນວັນທີ 21 ພະຈິກ 2025 ສົມເດັດເຈົ້າຍິງໄອໂກະ ກໍໄດ້ເຂົ້າຢ້ຽມຊົມຕຳໜັກຜ້າໄໝລາວບູຮານ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ໃນຕອນຄ່ຳຂອງວັນດຽວກັນ, ສົມເດັດເຈົ້າຍິງໄອໂກະ ກໍໄດ້ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ໄປຕໍ່ທີ່ກອງປະຊຸມວິຊາການຂອງສະມາຄົມແພດຊຶມເຊື້ອລາວ ຄັ້ງທີ 7 ປະຈຳປີ 2025. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ພະຈິກ 2025 ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ສາດສະດາຈານປະລິນຍາເອກ ປອນເມກ ດາລາລອຍ ປະທານສະພາຄຸ້ມຄອງວິຊາຊີບປິ່ນປົວ, ທ່ານ ໄມຟອງ ໄມຊາຍ ປະທານສະມາຄົມແພດຊຶມເຊື້ອລາວ, ພ້ອມດ້ວຍຄະນະອຳນວຍການໂຮງໝໍ, ຄະນະສະຖາບັນ, ບັນດາທ່ານຄະນະປະທານສະມາຄົມແພດສາຂາຕ່າງໆ ແລະ ແຂກຖືກເຊີນ. ກອງປະຊຸມວິຊາການຄັ້ງທີ 7 ປະຈຳປີຂອງສະມາຄົມແພດຊຶມເຊື້ອລາວ ຈັດຂຶ້ນໃນບັນຍາກາດທີ່ໂຄງການຄົ້ນຄວ້າພະຍາດເຂດຮ້ອນ ລະຫວ່າງໂຮງໝໍມະໂຫສົດ ແວວຄຳຕັນ ມະຫາວິທະຍາໄລອອກຟອດ ໄດ້ສະເຫຼີມສະຫຼອງວັນສ້າງຕັ້ງໂຄງການດັ່ງກ່າວຄົບຮອບ 29 ປີ ແຕ່ປີ 2000 ຫາປີ 2025 ໂດຍກອງປະຊຸມວິຊາການຄັ້ງປະຖົມມະເລີກແມ່ນໄດ້ມີຂຶ້ນໃນປີ 2019. ກອງປະຊຸມຄັ້ງທີ 7 ນີ້ ຈັດຂຶ້ນພາຍໃຕ້ຫົວຂໍ້ ຍົກລະດັບຄວາມຮັບຮູ້ດ້ານພະຍາດຊຶມເຊື້ອ ດ້ວຍການຮ່ວມມືກັບສາກົນ ແມ່ນມີຄວາມສຳຄັນຫຼາຍຕໍ່ສະມາຊິກສະມາຄົມ ກໍຄືພະນັກງານແພດໝໍ ລວມທັງນັກສຶກສາທຸກຄົນ ທີ່ໄດ້ຮັບຟັງບົດລາຍງານທັງໝົດ 11 ຫົວຂໍ້ໃຫຍ່ ໂດຍວິທະຍາກອນ 13 ທ່ານ ຈາກທັງພາຍໃນ ແລະ ຕ່າງປະເທດ, ລ້ວນແຕ່ເປັນປະເດັນທີ່ສະທ້ອນເຖິງພະຍາດຊຶມເຊື້ອທີ່ພົບເຫັນປະຈຳໃນປະເທດ ກໍຄືພາກພື້ນ, ພ້ອມທັງເປັນບັນຫາທາງດ້ານສຸຂະພາບຂອງປະຊາຊົນລາວບັນດາເຜົ່າ ລວມທັງປະຊາກອນໃນພາກພື້ນ. ເພື່ອພ້ອມກັນຫາແນວທາງການບົ່ງມະຕິ ປິ່ນປົວ ແລະ ປ້ອງກັນໃຫ້ມີປະສິດທິພາບ ແລະ ປະສິດທິຜົນສູງ, ແນໃສ່ເພື່ອຫຼຸດຜ່ອນການເຈັບເປັນ ແລະ ການເສຍຊີວິດຂອງຄົນເຈັບໃຫ້ເຫຼືອໜ້ອຍທີ່ສຸດ ແລະ ກໍເປັນການຮຽນຮູ້ ແລະ ຍົກລະດັບຄວາມສາມາດຂອງແພດໝໍພະຍາດຊຶມເຊື້ອລາວໃຫ້ເທົ່າທຽມກັບພາກພື້ນ ແລະ ສາກົນເທື່ອລະກ້າວ. ໄດ້ມີພິທີເປີດແນະນຳໂຄງການກໍ່ສ້າງອາພາດເມັນ ແລະ ໂຮງແຮມລະດັບ 4 ດາວຢ່າງເປັນທາງການ, ພ້ອມທີ່ຈະກາຍເປັນສະຖານທີ່ພັກເຊົາທີ່ມີສິ່ງອຳນວຍຄວາມສະດວກຕ່າງໆ ພ້ອມໃຫ້ບໍລິການ. ພາຍຫຼັງໄດ້ຮັບອະນຸມັດການກໍ່ສ້າງຈາກພາກສ່ວນທີ່ກ່ຽວຂ້ອງ, ບໍລິສັດກໍ່ສ້າງຫາວລອງອະສັງຫາລິມະຊັບ ຈຳກັດ ໄດ້ເລີ່ມລົງມືກໍ່ສ້າງໂຄງການເຊີນຢວນວຽງຈັນ ອາພາດເມັນ ແລະ ໂຮງແຮມລະດັບ 4 ດາວ ຕັ້ງແຕ່ເດືອນມີນາປີ 2025 ມາຮອດປັດຈຸບັນ ແມ່ນໄດ້ສຳເລັດການກໍ່ສ້າງໂຄງລ່າງພື້ນຖານ ແລະ ໜ້າວຽກຫຼັກບັນລຸ 60 ສ່ວນຮ້ອຍ, ປະກອບມີອາພາດເມັນຈຳນວນ 221 ຫ້ອງ ທີ່ເໝາະສຳລັບໃຫ້ນັກສຶກສາ, ພະນັກງານ ແລະ ຜູ້ຢູ່ອາໄສທີ່ຕ້ອງການຄວາມສະດວກສະບາຍໃນການເດີນທາງໃນເຂດຕົວເມືອງ. ມີໂຮງແຮມໃຫ້ບໍລິການອີກຈຳນວນ 116 ຫ້ອງ ແລະ ພິເສດຍັງມີພື້ນທີ່ໃຫ້ເຊົ່າເພື່ອຂາຍເຄື່ອງໃຊ້ສອຍທົ່ວໄປ ແລະ ຮ້ານອາຫານ. ອັນນີ້ໂຄງການຂອງພວກເຮົາແມ່ນບັນລຸຄວາມສຳເລັດການກໍ່ສ້າງໄປ 60 ເປີເຊັນ. ໃນໜ້າວຽກຕໍ່ໄປ ເຮົາຈະສຸມໃສ່ໃນການກໍ່ສ້າງໂຄງສ້າງທີ່ຍັງເຫຼືອ ແລະ ກະການຕົບແຕ່ງພາຍໃນໃຫ້ສຳເລັດ. ລັກສະນະພິເສດທີ່ສຸດຂອງໂຄງການເຮົາກໍຄືວ່າເປັນໂຄງການທີ່ລວມທັງອາພາດເມັນ ແລະ ກະໂຮງແຮມໄວ້ໃນທີ່ດຽວກັນ ແລະ ກະພື້ນທີ່ໃຊ້ສອຍທຸກຢ່າງກໍຄືວ່າຄົບຄັນ, ຄົບຖ້ວນ, ຄົບວົງຈອນຢູ່ທີ່ດຽວກັນເລີຍເຈົ້າ. ມາຮອດທ້າຍເດືອນພະຈິກປີ 2025 ຍ້ອນຄວາມເອົາໃຈໃສ່ຂອງບໍລິສັດ ແລະ ທີ່ປຶກສາໃນການກໍ່ສ້າງທີ່ເປັນມືອາຊີບ, ຈຶ່ງເຮັດໃຫ້ໂຄງການເຊີນຢວນວຽງຈັນມີຄວາມພ້ອມແລ້ວສຳລັບບຸກຄົນ ແລະ ນິຕິບຸກຄົນ ສາມາດເຂົ້າໄປສອບຖາມຂໍ້ມູນ, ເບິ່ງສະຖານທີ່ຕົວຈິງ ເພື່ອຈັບຈອງພື້ນທີ່ໃຫ້ເຊົ່າຫ້ອງຊຸດທີ່ພ້ອມເປັນທີ່ຢູ່ອາໄສ ຫຼື ຈະນຳໃຊ້ເພື່ອການລົງທຶນ. ເມື່ອມີຫ້ອງໃຫ້ເລືອກຂະໜາດ 50 ຕາແມັດ ແລະ 100 ຕາແມັດ. ຊັ້ນ 1 ຫາຊັ້ນທີ 3 ເຮົາຈະແບ່ງເປັນພື້ນທີ່ໃຊ້ສອຍ ເຊັ່ນ ຮ້ານຄ້າ, ຄາເຟ, ພື້ນທີ່ໃຊ້ສອຍທີ່ຈະເປັນການມາຈັບຈອງພື້ນທີ່ໃນການເຮັດທຸລະກິດຕ່າງໆເນາະ, ເຊິ່ງຈະເປັນຊັ້ນທີ 1 ຫາຊັ້ນທີ 3. ແລ້ວບັດນີ້ຊັ້ນທີ 4 ຫາຊັ້ນທີ 9 ນີ້ຈະເປັນການແບ່ງພື້ນທີ່ໃນເປັນອາພາດເມັນ, ເຊິ່ງອາພາດເມັນຂອງພວກເຮົານີ້ຖືວ່າໄດ້ມີການອອກແບບດີໄຊໃຫ້ແບບທັນສະໄໝເນາະ ແລ້ວກະໂປ່ງໂລ່ງສະບາຍ ເໝາະແກ່ການທີ່ຢູ່ອາໄສ ຫຼືວ່າຜູ້ໃດທີ່ຢາກລົງທຶນ ກະອັນນີ້ຖືວ່າເໝາະເລີຍ. ສ່ວນຊັ້ນທີ 10 ຫາຊັ້ນທີ 15 ນີ້ ເຮົາຈະແບ່ງເປັນໂຮງແຮມຫຼູ, ໂຮງແຮມຫຼູ 4 ດາວ. ເພື່ອນທີ 10 ຫາຊັ້ນ 15 ເຮົາຈະແບ່ງເປັນໂຮງແຮມຫຼູ 4 ດາວ ເຊິ່ງຈະຮອງຮັບທັງແຂກພາຍໃນ ແລະກະຕ່າງປະເທດທີ່ຈະມາທ່ອງທ່ຽວເນາະ ຫຼືວ່ານັກລົງທຶນຕ່າງໆທີ່ຈະມາຢ້ຽມຊົມປະເທດເຮົາ, ຖືວ່າໂຕນີ້ຕອບໂຈດຫຼາຍ. ແລະກະພິເສດໄຮໄລກໍຄືຊັ້ນດາດຟ້າ, ເຮົາຈະມີການເຮັດເປັນຮ້ານອາຫານ ແລະກະເປັນຄາເຟ ເຊິ່ງເປັນຈຸດຊົມວິວທີ່ດີທີ່ສຸດ ເຊິ່ງເປັນໃຈກາງເມືອງເລີຍໂຕນີ້. ພິທີເປີດແນະນຳໂຄງການກໍ່ສ້າງອາພາດເມັນ ແລະ ໂຮງແຮມລະດັບ 4 ດາວ ເຊີນຢວນວຽງຈັນ ໄດ້ຈັດຂຶ້ນໃນວັນທີ 18 ພະຈິກ ປີ 2025 ໂດຍມີຮອງສາດສະດາຈານປະລິນຍາເອກ ສິນທະວອນ ດາລະວົງ ຮອງຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ຄະນະອຳນວຍການບໍລິສັດກໍ່ສ້າງຫາວລອງອະສັງຫາລິມະຊັບຈຳກັດ, ບໍລິສັດຄູ່ຮ່ວມມື ແລະ ແຂກຖືກເຊີນເຂົ້າຮ່ວມ. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ.